ຄັນເລັ່ງ 2 ປີ ຄັນເລັ່ງເພ ຄັນເລັ່ງເພ ສາຍເຫຼັກ ຄັນເລັ່ງຂາດ. ສົງໄສຈົນມັນ ຈ້ຳຢູ່ຕະຫຼອດ. ອັນນັ້ນ ຮ້ອນລົງກໍຄືເກົ່າ. ຄັນເລັ່ງເພນະ. ແລ້ວຕົວນີ້ກໍໃຊ້ອັນເລັ່ງບໍ່ໄດ້ແລ້ວ ຕົວນີ້ຄືກັນ. ນີ້ ອັນນັ້ນ ແລ້ວຂຶ້ນມາຈະມີອັນນີ້ ອັນນີ້ດອກໄຟ ບໍ່ໄຟຂອງມັນ ເນາະ. ແລ້ວຈະມີຂຶ້ນມາຕົວນີ້ນີ້ເນາະ ຈະສ່ອງຂຶ້ນມານີ້ ມັນຈະມີຕົວນີ້ ມີໄອລີດຂອງມັນ ມີຮູຂຶ້ນມາເນາະ ແລ້ວມີຈະຂະຫຍາຍຊ່ອງອັນນ່າ ເຂົ້າຂອງແສງນີ້ມັນຈະມີຢູ່ ມັນມີເຫຼັກຕົວໜຶ່ງຢູ່ນີ້. ອັນນີ້ຕົວນີ້ເນາະ. ແຕ່ວ່າຕົວອັນນ່າ ອັນນີ້ບໍ່ມີ ແຕ່ບາງອັນນັ້ນມີເນາະ ຕົວແສງສະຫວ່າງນີ້ ມັນຈະມີຕົວນີ້. ໂອ້ ຖືເປັນໄມ້ເນາະ. ໃຫ້ມັນກວ້າງອອກ ໃຫ້ມັນນ້ອຍເຂົ້າ. ແລ້ວຂຶ້ນມານີ້ຈະມີ ອັນນີ້ເປັນສຳລັບນັ້ນ ກ້ອງນີ້ ແລ້ວມີຕົວນີ້ແມ່ນ ອັນນີ້ປັບປຸ່ມຫຍາບ ເພິ່ນວ່າປັບໃຫ້ເຫັນພາບ. ອັນນີ້ເປັນປັບລະອຽດຕົວນ້ອຍ. ມັນມີສອງລະບົບເນາະ ສອງປຸ່ມ. ແຕ່ປັບຕົວນ້ອຍນີ້ ຕົວໃຫຍ່ກໍໝູນບໍ່? ໝູນ ແຕ່ມັນໝູນຄ່ອຍທີ່ສຸດ ຄືໂປລີອັນນະ ຈັກໄຖນານະ ໂປລີນ້ອຍກັບໂປລີໃຫຍ່ນະ. ໂປລີໃຫຍ່ນີ້ມັນໄປໄວເນາະ ຄັນໝູນຕົວໃຫຍ່ແມ່ນບໍ່? ແຕ່ຕົວນ້ອຍນີ້ ຄ່ອຍນະ ຄ່ອຍໄປ. ມັນໝູນໄວຢູ່ ແຕ່ວ່າມັນຈະເຮັດໃຫ້ຕົວໃຫຍ່ນີ້ມັນຊ້າເນາະ. ນີ້ ແລ້ວຈະມີຕົວນີ້ ຕົວເລື່ອນຖານວາງວັດຖຸນີ້ ຕົວເທິງນີ້ໄປທາງໜ້າ ຖອຍຫຼັງ. ຕົວລຸ່ມບາດນີ້ ເລື່ອນອັນນະ ຕົວເຫຼັກໜີບ ອັນນະ ສະໄລນີ້ ໄປຊ້າຍໄປຂວາ. ນີ້ ມັນມີສອງອັນໄດ໋ເນາະ. ໄປໜ້າ ຕົວໜຶ່ງໄປໜ້າຖອຍຫຼັງ ຕົວໜຶ່ງໄປຊ້າຍໄປຂວາ. ແລ້ວຕົວນີ້ເປັນເຫຼັກໜີບແຜ່ນສະໄລ ອັນນີ້ຖານວາງວັດຖຸ. ແລ້ວມາຕົວນີ້ບາດນີ້ ເລນ ອັນນີ້ເປັນເລນວັດຖຸ ອັນນີ້ເປັນເລນຕາ. ເລນວັດຖຸ ເຊິ່ງເລນວັດຖຸນີ້ມັນຈະມີຢູ່ສີ່ຂະໜາດເນາະ ສີ່ຂະໜາດ ຄືຫຍັງ? ມີຄູນ ຄູນຫຍັງ? ຄູນ 4 ເນາະ ຄືຕົວສີແດງນີ້ ຕົວສັ້ນກວ່າໝູ່ນີ້ເນາະ. ຕໍ່ຕົວສີແດງມາມີຕົວສີຫຍັງ? ຕົວນີ້ສີເຫຼືອງ ເອົາສີເຫຼືອງກ່ອນແມ່ເນາະ ຄູນ 10 ສີຟ້າ 40 ແລະຕົວສີຂາວແມ່ນເທົ່າໃດນີ້? 100. ເຊິ່ງວ່າເລນຕົວ 40 ກັບຕົວ 100 ນີ້ມັນຈະມີສະປຣິງຢູ່ໃນເນາະ ມັນຈະມີສະປຣິງຢູ່ໃນເນາະ. ອັນນີ້ເປັນເລນວັດຖຸ ອັນນີ້ເລນຕາ. ເລນຕານີ້ມັນຈະມີຄູນ 10 15 ຄູນ 10 ເນາະ ມີຄູນ 10 ມີຄູນ 15 ແລ້ວກໍມີຄູນ 20 ເນາະ. ບາງອັນຈະມີຄູນ 5 ຄືຕົວນ້ອຍໆ ຕົວນີ້ນີ້ 15 ເດ້ນີ້ ແຕ່ຂອງເຮົານີ້ 10. ເຊັ່ນ ບັດນີ້ວັດຖຸທີ່ເຮົາວາງ ຖ້າວ່າເປັນຄູນຫຍັງ? ຕົວ 4 ເຮົາເຫັນແມ່ນ 4 ຄູນ 10 ເປັນ 40 ເທື່ອ. ຖ້າເປັນ 10 ເຮົາເຫັນ 100 ເທື່ອເນາະ. ຖ້າ 40 ເຮົາເຫັນ 400 ຖ້າເປັນ 100 ເຮົາເຫັນ 1000 ເທື່ອ ກຳລັງຂະຫຍາຍເນາະ. 10 ຄູນ 10 ເຊິ່ງວ່າວັດຖຸທີ່ເຮົາເຫັນແມ່ນຕົວນີ້ຄູນກັບຕົວນີ້ອອກມາເນາະ. ເລນວັດຖຸຄູນໃຫ້ເລນຕາ ໄດ້ເຫັນກຳລັງຂະຫຍາຍເປັນເທົ່າກຳລັງຂະຫຍາຍທີ່ເຮົາເຫັນເນາະ. ນີ້ ອັນນັ້ນ ອັນນີ້ຕໍ່ມາຈະມີອັນນີ້ ອັນນີ້ເຂົາເອີ້ນວ່າແມ່ນຈານໝູນ. ເຊິ່ງວ່າເວລາເຮົາໝູນຕົວນີ້ ເຮົາຈຶ່ງຈະຈັບຕົວນີ້ ເຂົາບໍ່ໃຫ້ຈັບຕົວນີ້ ໝູນກ້ອງຈຸລະທັດ ຈັບຕົວນີ້ ຈັບຕົວນີ້ໝູນເນາະ. ອັນນີ້ເປັນຈານ ຕົວນີ້ຈະເປັນແຂນກ້ອງມັນ ຄືຕົວນີ້ເນາະ. ອັນນີ້ເປັນລຳກ້ອງທີ່ເຮົາ ເພາະວ່າກ້ອງແຕ່ລະໂຕນີ້ມັນຈະມີນັອດນ້ອຍຢູ່ນີ້ ຫັນໄດ້. ຕົວນີ້ຄືກັນນີ້ ຫັນອອກມາອອກ ເພາະວ່າຢູ່ບ່ອນເວົ້າເປັນແກ້ວສາມຫຼ່ຽມ ສາມຫຼ່ຽມ. ເວລາເຮົາຕັ້ງກ້ອງຫັ້ນນະ ບໍ່ຈຳເປັນໄປຕັ້ງໄກປານນີ້ກໍໄດ້ນະ ເຮົາຕັ້ງໃຫ້ມັນພໍໝໍ້ເຮົານີ້ ແລ້ວກໍບໍ່ໃຫ້ຕັ້ງໝິ່ນໃນນີ້ຫຼາຍ ເພື່ອມັນສູງ. ຖ້າເຮົາຕັ້ງກ້ອງໄດ້ລະດັບແລ້ວໃນນີ້ແລ້ວ ເວລາເຮົາເຮັດການທົດລອງ ທຸກຄັ້ງແມ່ນເຮົາໃຊ້ຕົວສັ້ນນີ້ກ່ອນ ກຳລັງຂະຫຍາຍນ້ອຍສຸດກ່ອນ ຕົວ 4 ນະ ຕົວສີແດງນີ້ກ່ອນ ຕົວເຕ້ຍຫັ້ນນະ. 4 ແລ້ວຍັງມາ 10 ເນາະ ເຮົາປັບຂຶ້ນມາຈົນໃຫ້ມັນເຫັນ ເມື່ອເຫັນແລ້ວເນາະ ເຮົາຈຶ່ງປັບໃຫ້ມັນເຫັນລະອຽດ ປັບລະອຽດແລ້ວ ຖ້າວ່າ ໂອ້ ເຮົາຈະເຫັນມັນໃຫຍ່ຂຶ້ນ ເຮົາກໍຍັງຄ່ອຍໝູນມາໃສ່ກຳລັງໃຫຍ່ເນາະ ຄູນ 10 ຄູນ 40 ໄປ ຄູນໃສ່ກ້ອງຕົວນີ້.